ລະຄັບ ກາບສະຫວັດດີເພື່ອນໆ ພີ່ໆ ນ້ອງໆ ທີ່ຫຼົງກົດເຂົ້າມາເບິ່ງລາຍການຂ່າວສານກ່ຽວກັບວິທະຍາສາດ ແລະ ເທັກໂນໂລຢີເຈັງໆ ກັບຊ່ອງວາຍພໍ່ທີ່ລູກນະຄັບ. ສ່ວນໃຫຍ່ຊິເປັນພາສາອີສານບ້ານເຮົານີ້ນະຄັບ, ມີອີ່ຫຍັງຕິຊົມກະເວົ້າກັນໄດ້ນະຄັບ. ຖ້າຫາກໃຫ້ເວົ້າເຖິງຫຼຸມດຳໃນຈັກກະວານອະວະກາດ, ຫຼາຍຄົນອາດຊິເຄີຍເຫັນກັນມາແລ້ວໃນໜັງເລື່ອງ ອິນສະຕາເຊວລາ ຊຶ່ງສ່ວນທີ່ລຽກກັນວ່າ ໂຮໄລໂຊນ ຊິເປັນຫຼຸມດຳທີ່ມີແສງອ້ອມຮອບໂຕ ເພື່ອເຂົ້າສູ່ໂໝດການກືນກິນໃນເວລາຕໍ່ມາ. ສິ່ງເຫຼົ່ານີ້ນັກວິທະຍາສາດຕ່າງເຂົ້າໃຈກັນໄດ້ ແລະ ຕວດພົບເຫັນກັນຢູ່ເລື້ອຍໆ ໃນຈັກກະວານລ້ານປີແສງ. ແຕ່ເມື່ອລ່າສຸດນີ້ ທາງນາຊາໄດ້ຕວດຈັບພາບຂອງເຫດການຫຼຸມດຳທີ່ແຕກຕ່າງອອກໄປໄດ້ ໂດຍໃຊ້ກ້ອງໂທລະທັດວິທະຍຸ Very Long Wavelength RV ຈັບພາບ ແລະ ສັງເກດການເບິ່ງ. ກ້ອງໂທລະທັດວິທະຍຸ Very Long Wavelength RV ສາມາດຈັບເຫດການຂອງຫຼຸມດຳລ່າສຸດທີ່ເກີດຂຶ້ນໃນກະຈຸກກາແລັກຊີທີ່ຫ່າງອອກຈາກໂລກໄປເຖິງ 2,000 ລ້ານປີແສງ. ມີຊື່ຕັ້ງຢ່າງບໍ່ເປັນທາງການວ່າ B31715+425 ຊຶ່ງມັນມີສະພາບດອນຈອນ ຫຼື ທີ່ເວົ້າງ່າຍໆເລີຍກໍຄື ມັນບໍ່ມີແສງ ຫຼື ອີ່ຫຍັງອ້ອມໂຕມັນເລີຍ, ແຕ່ກັບເຮັດໜ້າທີ່ບິດບຽນແສງ ແລະ ດູດກືນມວນດາວເຄາະຕ່າງໆເຂົ້າໄປໄດ້. ສະພາບຂອງມັນມີການເຄື່ອນທີ່ຢ່າງຕໍ່ເນື່ອງດ້ວຍຄວາມເລັວກວ່າ 2,000 ກິໂລເມດຕໍ່ວິນາທີ, ຊຶ່ງສູນກາງຂອງມັນນະມີຄວາມລຶກລັບຫຼາຍເຕີບ ແລະ ອາດຊິແຫກກົດຟີຊິກຄວນຕຳເລີຍກໍໄດ້. ໂດຍປົກກະຕິແລ້ວ ຫຼຸມດຳຈະປາກົດເກີດຂຶ້ນໄດ້ຈາກການສູນສະຫຼາຍຂອງດາວເລີກ ແລະ ຈະຕ້ອງຢູ່ໃນໃຈກາງກາແລັກຊີເທົ່ານັ້ນ. ແຕ່ໃນຂະນະນີ້ໄດ້ມີການສັນນິຖານວ່າ ເມື່ອຫຼາຍຮ້ອຍລ້ານປີກ່ອນ ເຈົ້າຫຼຸມດຳທີ່ເວົ້າມານີ້ອາດຊິຖືກແຮງໂນ້ມຖ່ວງຂອງກາແລັກຊີ ZWC18193 ທີ່ຢູ່ໃກ້ໆດຶງໂຕເຂົ້າມາ, ເຮັດໃຫ້ມີສະພາບດອນຈອນ ແລະ ລຶກລັບໄປດ້ວຍພະລັງງານ, ແມ້ຈະມີເສັ້ນຜ່າສູນກາງທີ່ບໍ່ໃຫຍ່ຫຼາຍກໍຕາມ. ໃນຕອນນີ້ທາງນາຊາໄດ້ເລີ່ມຈັບຕາດູຄວາມປ່ຽນແປງຂອງມັນ ແລະ ສຶກສາປາກົດການທີ່ໜ້າສົນໃຈຂອງມັນເພີ່ມເຕີມຂຶ້ນເລື້ອຍໆ, ໂດຍສະເພາະການດຶງໂຕຂອງຫຼຸມດຳໄດ້ຖືກແຮງໂນ້ມຖ່ວງຂອງກາແລັກຊີດຶງເຂົ້າມາ. ກໍເປັນທິດສະດີກົດເກນທີ່ໜ້າສົນໃຈຫຼາຍໆ, ແຖມຍັງຕ້ອງມີການລະດົມຄວາມຄິດໃນການສຶກສາເລື່ອງຂອງຫຼຸມດຳມວນຍິ່ງຍວດທີ່ບໍ່ຢູ່ໃນໃຈກາງກາແລັກຊີອີກ. ລຽກໄດ້ວ່າຕອນນີ້ມີສິ່ງທີ່ໜ້າສົນໃຈເພີ່ມຂຶ້ນ ໄດ້ສຶກສາກ້າວຂ້າມກັນໄປອີກຂັ້ນໜຶ່ງແລ້ວ ເພື່ອຫາຄຳຕອບ ແລະ ເອົາຊະນະທຳມະຊາດໃນຈັກກະວານໄດ້ໃນອະນາຄົດ.